ມີຄົນພໍແນ່ ຍາມວຽກ ເພາະວ່າຍາມນີ້ເປັນຍາມວຽກ ຢູ່ພີ້ກໍມັນກໍບໍ່ມີຄົນແນ່ເນາະ ກໍຄືຕາເຫັນຫັ້ນແຫຼະ ພໍ່ກໍໄປຂາຍນ້ຳ ວ່າແນວນັ້ນຊະ ດັງເຄີຍເວົ້າກ່ອນ ເປັນແນວໃດ? ເພາະວ່າທີ່ເຮົາແບບບໍ່ມາຢູ່ພີ້ນະ ເພາະວ່າມັນເມຍນະ ເມຍບໍ່ເຄີຍສົນໃຈເວົ້າ ນ້ອງເວົ້າໄປ ບໍ່ເຄີຍສົນໃຈ ເວົ້າກ່ອນ ເວົ້າກ່ອນ ເວົ້າ ໃຫ້ຜູ້ນີ້ເວົ້າສຸດກ່ອນ ເປັນແນວໃດ ເວົ້າ ເວົ້າໄປເລື້ອຍໆໂລດ ຈົນມັນສຸດພຸ້ນ ຮະ? ຢູ່ໃກ້ກໍບໍ່ໄດ້ ນອນແຕ່ຄົນລະແຈ ກັນ ດອງເດ ໄປໃຊ້ເຂດມັນເປັນແນວໃດ? ຈັ່ງບໍ່ຢາກມາຢູ່ພີ້ ຢາກໄປຄືສູ່ ແຕ່ທາງນີ້ກໍບໍ່ມີຄົນ ພໍແນ່ ຍາມວຽກ ເພາະວ່າຍາມນີ້ເປັນຍາມວຽກ ຢູ່ພີ້ກໍມັນກໍບໍ່ມີຄົນແນ່ເນາະ ກໍຄືຕາເຫັນຫັ້ນແຫຼະ ພໍ່ກໍໄປຂາຍນ້ຳ ວ່າແນວນັ້ນຊະ ອັນນີ້ກໍໄປນຳພໍ່ ອັນນີ້ກໍໄປນຳພໍ່ ແລ້ວກໍງານ ແລ້ວກໍງົວຄວາຍກໍມີ ແລ້ວກໍໄຮ່ນາຕາກ້າອີ່ຫຍັງຫັ້ນແຫຼະ ເວົ້າແນວນັ້ນຊະ ແລ້ວເອົາເວົ້າເບິ່ງ ທາງຫຼັງເຄີຍເວົ້າກ່ອນ ເປັນແນວໃດ? ເພາະວ່າທີ່ເຮົາແບບບໍ່ມາຢູ່ພີ້ນະ ເພາະວ່າມັນເມຍນະ ເມຍບໍ່ເຄີຍສົນໃຈເວົ້າ ນ້ອງເວົ້າໄປ ບໍ່ເຄີຍສົນໃຈ ເວົ້າກ່ອນ ເວົ້າກ່ອນ ເວົ້າ ໃຫ້ຜູ້ນີ້ເວົ້າສຸດກ່ອນ ເປັນແນວໃດ ເວົ້າ ເວົ້າໄປເລື້ອຍໆໂລດ ຈົນມັນສຸດພຸ້ນ ຮະ? ຢູ່ໃກ້ກໍບໍ່ໄດ້ ນອນແຕ່ຄົນລະແຈ ແນວໃດອີກ ເອົາເວົ້າໄປ ວຽກເຮັດງານມາ ຕອນສົ່ງມາໄຖນາເດ້ ເປັນໄດ ເຮົາກໍເລົ່າແລ້ວເນາະ ເວົ້າ ເລົ່າສູ່ຟັງໝົດໂລດ ແນວໃດກໍເວົ້າໂລດ ແນວໃດກໍໄດ້ໄຂອອກໂລດ ເວົ້າມາແນ່ ນ້ອງຟັງ ນ້ອງບັງ ບໍ່ຕ້ອງບັງ ເຮົາກໍບໍ່ຮູ້ ເວົ້າໄປຍາວໆໂລດ ແນວໃດແນວໃດກໍດີ ເພາະຕອນຢູ່ບ້ານກໍນອນ ຢູ່ໃສ ຢູ່ບ້ານເນາະ ເອົາ ເວົ້າໄປ ລົງມາພີ້ ທີ່ວ່າປ່ຽນຄົນ ລົງມາພີ້ ລົງໄປ ລົງແລກໄຖນາ ລົງມາວ່າເອົາເງິນໄປໄຖນາ ປະມານມື້ທີສອງພຸ້ນລະ ໄປເອົາໄຖນາ ແລ້ວເພິ່ນກໍໄປຫຼິ້ນນຳໝູ່ຜູ້ຊາຍຢູ່ພີ້ ແນວໃດອີກ? ໝົດແລ້ວ ບໍ່ ເລື້ອຍໆ ລະ ໃຫ້ມັນສຸດໂລດ ເວົ້າຈົນເຕັມໃຈພຸ້ນແຫຼະ ເວົ້າແນວນັ້ນຊະ ພໍ່ແມ່ກໍຢູ່ໃນນີ້ ແມ່ພໍ່ເຈົ້າກໍຢູ່ ໃຜກໍຢູ່ ເວົ້າໄປ ເວົ້າອອກມາເລີຍ ພໍເຮົາຂຶ້ນໄປຢູ່ ເຮົາຢູ່ບໍ່ໄດ້ ແລ້ວເຮົາຂຶ້ນບ້ານ ແລ້ວກໍເຫັນອັນນັ້ນ ຜູ້ບ່າວໄທຊິໂນແທັກເຟສມັນ ແທັກເຟສວ່າຕົກຫຼຸມລັກຫຍັງ ຄົນໄທຊິໂນ ຍ້ອນວ່າ ຢ້ານວ່າເປັນຍ້ອນສາເຫດນີ້ເມຍຈຶ່ງບໍ່ສົນໃຈເຮົານະ ເພາະວ່າຢ້ານເມຍວ່າ ຢ້ານວ່າລົງຜູ້ບ່າວຫຍັງປະມານນີ້ແຫຼະ ເປັນແນວໃດອີກ? ໝົດແລ້ວ ເວົ້າເບິ່ງ ເວົ້າແນວໃດ ແມ່ນບໍ່ ຜູ້ບ່າວແທັກມາຫາບໍ່? ຜູ້ບ່າວນະບໍ່ໄດ້ມາຫາ ແທັກ ມັນແມ່ນບໍ່ ຜູ້ບ່າວເຂົາແຊັດມາບໍ່? ບໍ່ ແລະແມ່ນໃຜ? ເຮົາກໍບໍ່ຮູ້ ອັນແທັກນັ້ນ ເຮົາກໍບອກໃຫ້ເຂົາລົບແລ້ວ ບໍ່ຮູ້ຄົນ ແລ້ວບັດນີ້ແຫຼະ ມັນເປັນແນວໃດ ເຈົ້າວ່າບໍ່ສົນອົກສົນໃຈ ມັນແມ່ນບໍ່? ບໍ່ສົນໃຈນຳຜົວ ມັນເປັນແນວໃດ? ກໍບໍ່ແມ່ນວ່າບໍ່ສົນໃຈ ເຮົາກໍຊ່ວງນັ້ນເຮົາກໍເປັນເມັນນຳ ແລ້ວເຮົາຢາກຮ້າຍ ເຮົາຫງຸດຫງິດ ແລ້ວບັດນີ້ມັນເປັນແນວໃດ? ແລ້ວຜົວຈັ່ງບໍ່ພໍໃຈ ແມ່ນບໍ່ ໄປກິນເຂົ້າ ແມ່ນບໍ່? ໂຕຢູ່ບ້ານໄປກິນທ່ອມກັບຜູ້ບ່າວບໍ່? ກັບຜູ້ສອນລຳຊາຍບໍ່? ໄປກິນທ່ອມນະກະແມ່ນ ແຕ່ວ່າກິນກະກິນນຳກັນ ໄປນຳກັນ ນະ ໄປນຳກັນກັບຜົວ ແມ່ນ ນະ ບັດນີ້ບາດຖ້ວຍບັດເຮັດແນວໃດຍັງວ່າ ມີແຕ່ໂຕໄປກັບຜູ້ບ່າວ. ເຮົາບໍ່ໄດ້ໄປ ກິນກໍກິນຢູ່ນຳກັນ ກິນ ກິນນຳກັນ ຢູ່ນຳກັນຫັ້ນ ບ່າວຖວຍປະເທດແນວໃດ? ເອົ້າ ມື້ແລກກິນນຳກັນ ອັນມື້ໂຕທີ່ຂ້ອຍໄຖນາ ກໍຕາຍຄົນໜຶ່ງເຈົ້າ. ບໍ່ ຂ້ອຍເວົ້າເລື່ອງໂຕຢູ່ບ້ານພຸ້ນ ກິນນຳກັນ. ມື້ຢູ່ບ້ານຂ້ອຍນ້ອງ ເຈົ້າອອກໄປ ອອກໄປ ຂ້ອຍກໍອອກໄປແປັບດຽວ ຂ້ອຍກໍເຂົ້າມາ. ຊົ່ວໂມງປາຍ ມັນບໍ່ໄດ້ຮອດຊົ່ວໂມງ. ຜົວນອນຕົວນີ້ເນາະ ຜົວນອນແລ້ວລາວອອກໄປ. ບໍ່ໄດ້ລັກ ຂ້ອຍກໍໄປ ລາວກໍເຫັນ. ຂ້ອຍກໍບອກວ່າຂ້ອຍໄປເຮືອນອັນພະຈ້ອຍເດີ ຂ້ອຍກໍບອກ. ອັນນີ້ ບັດນີ້ເຮັດແນວໃດ ຜົວເຈົ້າວ່າບໍ່ຮູ້ຈັກ ມັນເປັນແນວໃດ? ບອກກັນແລ້ວ ແຕ່ວ່າບໍ່ບອກ ອັນນີ້ຊິວ່າແນວໃດ ລຸງແກ້ວ? ແລ້ວແຕ່ຜົວເມຍເຂົາແຫຼະນີ້ ເມຍເພິ່ນວ່າ ບໍ່ ຕົວະແລ້ວ ຜົວຕົວະ ໂອ້ຍ ໂລດ ເມຍໄປນີ້ ຊິເອົາ ອີງຕາມຜົວເມຍແລ້ວ ວ່າຄຳວ່າເວົ້າເລື່ອງເອົາທີ່ວ່າເປັນເມັນນັ້ນກະບອກຄຸຍກັນວ່າ ເອີ ເຮົາເປັນເມັນເຮີ້ຍເອີຍ ເຮົາຕອນນີ້ເຮົາຢູ່ຫ່າງກັນກ່ອນ ກໍບອກແຫຼະ. ໂຕນີ້ກໍບອກ ບອກບໍ່ ຫຼືວ່າບໍ່ໄດ້ບອກ? ເມຍກໍບອກແລ້ວເດ້ ກໍບອກວ່າເມຍເພິ່ນເປັນເມັນ ອາລົມບໍ່ດີ ມາບອກຂ້ອຍ ກໍມັນບໍ່ໄດ້ມາແຕ່ເຫິງແລ້ວ ກໍຍ້ອນວ່າສັກຢາ ແລ້ວບັດນີ້ມັນມາບາດດຽວ. ໂອ້ຍ ສັກຢານັ້ນມັນເວົ້າບໍ່ໄດ້ເລີຍ ເຄີຍເປັນສາມມື້ ມັນຮອດຫົກເຈັດມື້ກໍມີໄດ໋ ຊາໂຕເອງນີ້ໄດ໋. ໂອ້ ປະມານນັ້ນແຫຼະ 3 ເດືອນແລ້ວ ຕັ້ງແຕ່ສົງການພຸ້ນ ຕັ້ງແຕ່ເລີ່ມກັບພັນຫົວ ຕັ້ງແຕ່ສົງການພັນຫົວ ແລ້ວກໍເມືອມາເລີຍພີ້ເລີຍ ຕັ້ງແຕ່ເລີ່ມນັ້ນແຫຼະ ເລີ່ມຕ່າງເລີຍ. ເອົາມາທາງນີ້ຟັງ ຊິອະທິບາຍໃຫ້ຟັງ ມາສົງການເນາະ ແມ່ນມັນມາສົງການອີ່ຫຼີ ມາບຸນ ເພາະວ່າໃນເຮືອນນີ້ເຮັດບຸນ ມາແລ້ວບັດນີ້ ແລ້ວກໍເລີຍແລ້ວ ຫຼັງຈາກແລ້ວອັນນັ້ນສົງການແລ້ວກໍຕໍ່ໃສ່ບຸນເນາະ ບັດນີ້ຕໍ່ໃສ່ບຸນ ບັດນີ້ແລ້ວຕໍ່ມາມັນກໍຜູກແຂນ ຜູກແຂນແລ້ວບັດອັນນີ້ບັດເປັນໄຂ້ ເປັນໄຂ້ກໍຈົນເປັນທິດ ຄົນໄຂ້ຄູ່ມື້ນີ້ຈະວ່າແນວໃດ ເປັນໄຂ້ໄປເປັນຮ້ອຍຍ່າງບໍ່ໄດ້ ເວົ້າຂໍອະນຸຍາດບັດຄຳນຳ ໄປຂີ້ກັບແມ່ເນາະ ໂຊມໄປ ເຫື່ອໄປ ຈົນວ່າເປັນທິດ ເປັນທິດຕິດປາຍຈັ່ງໄດ້ຫາຍ ອັນນີ້ກໍດີ ແນວນັ້ນໄດ໋ລຸງແກ້ວເອີຍ ບໍ່ແມ່ນວ່າບໍ່ຢາກເມືອໃດ໋ ມັນກໍຢາກເມືອຢູ່ ແຕ່ວ່າເຮັດແນວໃດ ສະພາບການນີ້ແຫຼ້ວ ເປັນຮ້ອຍນະບໍ່ເຊື່ອທຳ ໝົດບ້ານນີ້ກໍໄດ້ ເຂົາກໍຮູ້ ແຖວໃກ້ໆ ແຖວໃກ້ໆ ແຖວອັນນີ້ຫັ້ນ ແມ່ນໄປຫ້ອງນ້ຳກໍແມ່ນໂຊມໄປສອງພາຂ້າງແຫຼະ ນ້ອງກັບແມ່ແຫຼະ ເອົາໄປແຕ່ລະມື້ແຕ່ລະມື້ນະ ຈົນເປັນທິດກວ່າ ເປັນຮ້ອຍນະ ຍ່າງບໍ່ໄດ້ ແນວນັ້ນ ກິນກັບບ່ອນ ຍ່ຽວກັບບ່ອນແຫຼະ ຄັນຊິໄປໃສກໍແມ່ນໄດ້ໂຊມໄປ ຊູໄປສອງພາຂ້າງແຫຼະ ຊ່ວງນັ້ນນະ ຫຼັງຈາກແລ້ວຜູກຄໍຕໍ່ແຂນແລ້ວ ແລ້ວກໍເປັນໂລກ ລົງໂລກ ກໍເປັນໄຂ້ ໄຂ້ແລ້ວກໍເປັນໂລກ ແນວນັ້ນໄດ໋ລຸງແກ້ວ ຜູ້ປາຍສາເຫດມັນຫັ້ນກໍດີ ກໍຫຼັງຈາກນັ້ນມັນກໍເມືອຫັ້ນເດ້. ແມ່ນຢູ່. ສຳລັບເມຍນະ ປ່ຽນບໍ່ນານ ປ່ຽນ ເຮົາເຂົ້າເຟສບໍ່ໄດ້ ເຂົ້າເຟສກໍບໍ່ໄດ້. ແຕ່ຂອງເຂົາກໍຍັງເຂົ້າຂອງເຈົ້າບໍ່ໄດ້ ນະ ຄືກັນ ສ່ຳກັນ ສ່ຳ ກັນ ເຈົ້າກັນ ເມຍກໍເຂົ້າຂອງຜົວບໍ່ໄດ້ ຜົວກໍເຂົ້າຂອງເມຍບໍ່ໄດ້. ອັນນັ້ນນະ ເຂົາກໍບອກໃຫ້ເຂົາລົບແລ້ວ. ບໍ່ຮູ້ແນວໃດ ປ່ຽນຕົກຫຼຸມລັກ ລຸມລັກກໍຍັງວ່າຂ້ອຍບໍ່ຮູ້ ຂ້ອຍກໍບອກໃຫ້ເຂົາລົບແລ້ວ. ມັນເປັນໄປໄດ້ບໍ່ ບໍ່ຮູ້ນະ ໃຜຊິຮູ້. ເອົາ ມັນກໍມີແນວນີ້ຫຼາຍຄົນ ຂະໜາດຄົນທີ່ຂ້ອຍບໍ່ໄດ້ຮູ້ຈັກ ເຂົາຍັງໂທມາຫາ ເຂົາກໍຍັງເກັບສີແສນ. ໂທລະສັບນີ້ ຂອງຕົວເອງກໍຍັງມີ ແມ່ນຜູ້ໃດ ບາງເທື່ອກໍຝຣັ່ງ ບາງເທື່ອກໍຄົນໄທ ໂອ້ຍ ອີແມ່ສູເອີຍວ່າ ບັກໂທລະສັບນີ້ໄດ໋ ຄັນວ່າເຫັນຕົວຈິງ ຄັນວ່ານັ່ງອັນນັ້ນຫັ້ນກໍຍັງເປັນສະຖານໜຶ່ງໄດ໋ ຄັນວ່າວັງບັກໂທລະສັບນີ້ນະ ຂ້ອຍຫົວງອກເລີຍນະ ຍັງມີຜູ້ແທັກມາຫາຂ້ອຍ ຂ້ອຍຍັງເຈັບສະໝອງ ສູເຮັດໃຫ້ກູແດ່ສູ ແມ່ນຜູ້ໃດສູເຮັດໃຫ້ກູນີ້ ເຂົາແທັກຊື່ເຟສເລີຍນະ ແນວນັ້ນ ໂທລະສັບນີ້ຫາ ບາງເທື່ອກໍຝຣັ່ງ ໂອ້ຍວ່າ ສູເອີຍວ່າ ເຮັດແນວໃດແນວນີ້ວ່າ ໂທລະສັບນີ້ ໂອ້ຍ ຂ້ອຍບໍ່ຢາກເຊື່ອຫົວມັນ ໂທລະສັບ ຄັນວ່າເຫັນຕົວຈິງ ຕຳຕໍ່ຕຳນີ້ ໂອເຄ ອັນນັ້ນ ໂຕນີ້ນະ ເພາະມັນຄ່ອຍຖືກມາແລ້ວ ໂທລະສັບນີ້ ແທັກມາກໍໃຫ້ບລັອກຖິ້ມເດີ ບັດນີ້ເດີ. ເຮົາບລັອກແລ້ວ. ເອີ ແທັກ ເຂົາກໍບອກວ່າໃຫ້ເຂົາລົບ ເຂົາວ່າຄັນບໍ່ລົບ ປ່ຽນແປງບາດນີ້ ມີແຕ່ວ່າປ່ຽນແປງເອົາແຫຼະ. ອັນນີ້ກໍບໍ່ແມ່ນວ່າ ຄັນບໍ່ແມ່ນວ່າມາເວົ້ານີ້ ແມ່ນວ່າຢາກປະຢາກຫ່າງກັນດອກ ມາຢາກໃຫ້ຊ່ອງໜ້າອັນນັ້ນ. ການຊ່ວຍເຫຼືອ ເຕືອນໃຫ້ວ່າບໍ່ຈິດກໍໂທ ເຮັດຖ່າຍຄລິບ ມາຖ່າຍຄລິບ. ແມ່ນ ເຮືອນບໍ່ທັນແລ້ວ ເຮືອນກໍຍັງບໍ່ແລ້ວ ປະມານ ມາເພິ່ນຢາກ ເພາະວ່າຢາກອາໄສ ຢາກເອົາເງິນນຳຜູ້ໃຫຍ່ເຮັດເຮືອນໃຫ້ມັນແລ້ວແດ່ ອັນນີ້ກໍໄດ້. ສົມມຸດວ່າທຸກຄົນເຂົ້ານຳຄົວ ຢາກເມືອຢາມປູ່ຍ່າ ກໍພໍໄດ້ເຮືອນນອນເປັນສ່ວນຕົວ ເຮືອນເຂົາ ແລ້ວເຂົາຜູ້ໃຫຍ່ກໍຕັ້ງໃຈຊິເຮັດເຮືອນໃຫ້ເຂົາເດ້. ສາເຫດຕົວນີ້ບໍ່ໄດ້ມາ. ບໍ່ຕິ ບໍ່ຕິ ຖ້າວ່າມີວຽກມີງານກໍມາໄດ້. ຫ້າມ ໂອ້ຍ ຢ່າຟ້າວ ເຮັດເຮືອນແລ້ວ ແລ້ວຈະເຮັດທີ່ຢູ່ເມືອນຳພໍ່ເຖົ້າກໍເມືອນະ. ແລ້ວເຮືອນແລ້ວຊານກ່ອນ ແນວໃດກໍ ຄືວ່າ ຄັນວ່າ ທາງນີ້ກໍຮູ້ຈັກຢູ່ວ່າມາສູ້ ສູ້ແລ້ວກີດກັ້ນບໍ່ໃຫ້ລູກມາ ບໍ່ແມ່ນ ບໍ່ແມ່ນວ່າກີດກັ້ນ ຢາກໃຫ້ອັນເພິ່ນເຮັດເຮືອນມັນແລ້ວ ແລ້ວກ່ອນ. ໃກ້ແລ້ວບໍ່ດຽວນີ້ນະ? ບົວກໍແລ້ວແລ້ວ ຍັງເຫຼືອແຕ່ບານປະຕູ ປະຕູກະໂລງ. ແຕ່ວ່າເຮັດແນວໃດທາງນີ້ຢາກເມືອ ກໍຄືຕາເຈົ້າເຫັນຫັ້ນແຫຼະ ຍາມໄຮ່ຍາມນາ ມັນບໍ່ຄືຍາມແລ້ງ ກໍບໍ່ຕິດອກ ເພາະວ່າເຮົາ ໃຫ້ລູກໃຫ້ຜົວມາ ຜູ້ໃດວ່າກໍຢາກມາຫາລູກຫາເມຍກໍມາ. ຢາກມາ ໃຫ້ທາງນີ້ເມືອນະ ມັນຍາກ ທາງນີ້ ຍາກອີ່ຫຼີທາງນີ້ນະ ແກ້ວຄືຕາເຈົ້າເຫັນແລ້ວ ມັນກໍບໍ່ມີຄົນ. ຢ່າວ່ານີ້ ນາງພອຍມາແລ້ວ ບໍ່ສົນໃຈ ບໍ່ສົນໃຈເລີຍ. ບໍ່ແມ່ນ ບໍ່ແມ່ນວ່າຢູ່ ຈັ່ງໃດ ຈັ່ງໃດຊິເວົ້າໄດ້ເອງ ບໍ່ຍາກ ຄືມັນເກີດມາເລີຍເດ້ເນາະ ລາວມາ ເຮົາກໍຢ້ານວ່າ ມາແລ້ວນັ່ງແບບ ມີຄົນລັກຕີເດ້ ຈັກຈູງໃສ່ໄປບໍ່ຈັກ. ໂອ້ ບໍ່ມີດອກ ບໍ່ມີ ບໍ່ມີ. ຄັນວ່າ ຄັນວ່າມາຫາເມຍນີ້ແມ່ນບໍ່ມີເດີແລ້ວ. ຕ່າງເວົ້າບໍ່ໄດ້ແລ້ວ ບັດຄິດວ່າມັນເກີດ ມັນບໍ່ມີ ມັນບໍ່ມີ. ຄັນວ່າທ້າວທວດນີ້ໄປຫາບ່ອນອື່ນຫັ້ນລະບໍ່ຮູ້ ກໍຂ້ອຍບໍ່ຈັກນຳໂຕນັ້ນນະ. ເພາະວ່າເຂົາກໍຄືເກີດເລື່ອງຊຸດນັ້ນນະ ກໍແມ່ນບ້ານຕຸ້ມບໍ ທີ່ເຈົ້າເວົ້ານະ? ບໍ່ ໄທບ້ານໃດກໍ ບ້ານເດື່ອ. ບ້ານເດື່ອ ຊຸຂ້ອຍກໍຫາກໍພວມເຫັນບ້ານເດື່ອ ຊິວ່າແນວໃດທາງນັ້ນກໍດີ. ນີ້ກໍຜະເລັດອອກມາ ຫາກໍໄປນຳບັກທວດນີ້ ຫາກໍເຫັນທາງແຖບນັ້ນນະ ບໍ່ໄດ້ເຄີຍເຫັນ. ຄິດວ່າພຶດຕິກຳແປກໆຢູ່. ແປກແນວໃດ? ພອຍເມືອຕອນຊິເມືອແຕ່ງງານ ແຕ່ງງານຂອງຫຼານສາວຕົວເອງແຫຼະ ເມືອຊ່ວຍວຽກແຕ່ງງານ. ເຂົາບໍ່ຄ່ອຍສົນໃຈວ່າ ສາມາດລົງມາຢູ່ນຳມັນນ້ອງຈ້ອຍຢູ່ເຮືອນ. ຢູ່ຈັກວຽກງານ ບໍ່ຄ່ອຍຊ່ວຍວຽກເດ້ ພວກນີ້ບໍ່ຄ່ອຍວຽກ ຜ່ານມາເຮັດຢູ່ ວຽກເຮືອນຊານ. ເມືອທາງເມືອງນີ້ ເມືອບໍ່ຄ່ອຍເຮັດຫຍັງເລີຍ ມີວຽກມີງານ ມີເຮືອນປູ່ເຮືອນຫຍ້າແຕ່ກໍຍັງບໍ່ຢູ່ເບິ່ງວຽກເບິ່ງງານນຳ. ແລ້ວຜູ້ນີ້ກໍຄິດ ໂອ້ ເມຍເຮົາປ່ຽນໄປແລ້ວ ພວກເອີຍ ຫາເພິ່ນປ່ຽນແລ້ວ ວ່າໄງ ບໍ່ເນາະ ຈາກັນໃໝ່. ແມ່ນແນ່ນອນ ວ່າແລ້ວເນາະ ເຈົ້າວ່າມາແມ່ນແບບມັນໜຶ່ງມາກັບເດັກນ້ອຍເນາະ ຄັນເຮົາໄປຢູ່ນຳເຮົາ ເຮົາກໍຕ້ອງບອກຕ້ອງສອນ ຕ້ອງເວົ້າຕ້ອງວ່າ ອັນນີ້ຢູ່ນຳແມ່ກໍ ບອກ ຈັກຊິວ່າແນວໃດ ເບິ່ງວຽກເບິ່ງງານເດີ ຊ່ວຍວຽກ ໃຫ້ບອກເອົາ ໃຫ້ເວົ້າເອົາ ຄັນບໍ່ໄດ້ບອກ ບໍ່ໄດ້ຮູ້ເມື່ອແທ້ໆໃດ ອັນນີ້ໃດ ແມ່ນ ໂອ້ຍ ຂະໜາດອາບນ້ຳ ແມ່ຍັງບອກແຕ່ລະມື້ນະ ວ່າມີຫຍັງອອກຫຍັງໃກ້ໆ ອອກທາງປະຕູປ່ອງຢຽບ ອ້າວ ຕົວເອງວ່າ ປານນັ້ນບໍ່ ແຕ່ບ້ານເນາະ ເຮົາກໍບໍ່ເຊື່ອ ເຮົາບໍ່ເຫັນ. ສະໄໝນັ້ນ ຄູ່ມື້ນີ້ມັນກໍຢ່າແລ້ວ ຄູ່ມື້ນີ້ມັນກໍຮູ້ແລ້ວ. ໂອ້ ປີນປະຕູລູກຕາກໍເຫັນເຂົາຮ້າຍໄດ້ເຈົ້າ ປີນ ບໍ່ວ່າ ລູກໃຜໃນບ້ານນີ້ຈະສືບ ຂ້ອຍເປັນເຂີຍເພິ່ນກໍເວົ້າບໍ່ໄດ້ນະ ແຕ່ວ່າຜູ້ຄົນເດັກນ້ອຍເຂົາບໍ່ຮູ້ວ່າຊັ້ນ ຄືເຖົ້າຄືເຮົາມັນຊິໄປບືນບໍ່ ປ່ອງຢຽບນະ. ນັ້ນແຫຼະຢູ່ ຊິບືນໄປຫາຊິແຕກຫຍັງ. ເຮົາ ໂອ້ຍ ລູກຕາເຫັນເພິ່ນ ຄັນວ່າເຂົາອອກທາງປະຕູແຫຼະ ອັນນີ້ຫັ້ນມັນ ເດັກໄວລຸ້ນ. ຖ້າຂ້ອຍມັນບໍ່ມີຜີມີສາງ ມັນບໍ່ຈັກ ໃສ່ກັນດອກ ສອງ ແນວນັ້ນ ບໍ່ໄດ້ວ່າຜູ້ນັ້ນຜູ້ນີ້ ບາດນີ້ ບາດນີ້ແຫຼະໃຫ້ປ່ຽນໃສ່ກັນ ຄືເຖົ້າຖ້ວຍກໍໃຫ້ອັນນັ້ນ ໃຫ້ເຂົາທຳຄວາມເຂົ້າໃຈກັນ ຄອຍຄືກັນເດີ ບໍ່ແມ່ນວ່າຊິງໍໆໆ ຄືເຖົ້າຖ້ວຍ ຄັນວ່າຢູ່ບ້ານເນາະ ຄັນວ່າສົມມຸດວ່ານາງພອຍເມືອນຳເນາະ ເມືອນຳ ຄັນວ່າໄປກິນກະທ່ອມກໍໃຫ້ຊວນກັນໄປນຳກັນໂລດ ມັນຈັ່ງຖືກຕ້ອງປອງດອງກັນ ຄັນວ່າມຶງໄປກູໄປລະ ຄືວ່າມັນຢາກແນວນີ້ກັນໂລດໃດ ລູກແກ້ວ. ຈະວ່າແນວໃດ ມັນຢາກຂັດກັນໂລດ. ຄັນໄປລະໄປພ້ອມກັນໂລດ ໄປພຸ້ນກະໃຫ້ໄປນຳກັນ ໄປໃສກະໃຫ້ໄປນຳກັນ. ຄັນວ່າຢູ່ພີ້ກະໃຫ້ມາພີ້ກະໃຫ້ເຮັດເຂົ້າ. ຄັນວ່າຜົວບໍ່ໄປລະກະຕ້ອງໃຫ້ໄປ ເມຍໄປລະໄປນຳກັນ. ຄັນໄປລະໃຫ້ໄປນຳກັນ ຢູ່ໃຫ້ຢູ່ນຳກັນ ບໍ່ຮ້າຍ. ຄັນວ່າມັນໄປພຸ້ນກະໃຫ້ຊຸມເຈົ້າເວົ້າໂລດ. ແນວໃດມັນບໍ່ຖືກໃຫ້ຊຸມເຈົ້າເວົ້າໂລດໃດ ບໍ່ຕ້ອງປົກປິດ. ສ່ຳລູກກະຢ່າເວົ້າໄດ້ ປ່ອຍຕາມໃຈໄດ້ ເດັກນ້ອຍໄດ້ ມັນປ່ອຍບໍ່ໄດ້ ລູກແກ້ວ. ສະໄໝນີ້ ອີນີ້ມັນກະອາຍຸຫາກະພົບ 13 14 ເຈົ້າຊິວ່າແນວໃດ ມົດແດງດິນຍັງຮູ້ຈັກຄວາມກົວນະ. ເບິ່ງເຮົາຊິຂ້າມັນ ມັນຍັງອັນນັ້ນ ອັນນີ້ຈັກ ຂ້ອຍບໍ່ຈັກເດ້. ສ່ຳເດັກນ້ອຍ ເດັກນ້ອຍຢູ່ປີ 2 ປີ ເຂົາຍັງແມ່ບໍ່ໄດ້ຮູ້ຈັກຄືສັງ. ຢູ່ພຸ້ນກະມີແຕ່ປູ່ກັບຍ່າແລະໜຶ້ງເຂົ້າ ເຂົາບໍ່ຄ່ອຍລຸກດອກແຕ່ເຊົ້າ. ປ່ອຍໃຫ້ເຂົາໜຶ້ງ ປ່ອຍ ເຈົ້າບໍ່ຕ້ອງໜຶ້ງ. ມື້ໜຶ່ງກະ 8 ໂມງບໍ່ໄດ້ກິນເຂົ້າແລ້ວ. 8 ກະຢ່າ 9 ກະຢ່າ ເຂົາລຸກມາເຂົາກະຊິໜຶ້ງ. ເອົາກະວຽກງານເຮັດແຕ່ເຊົ້າ. ຕ້ອງເຮັດ ເຮັດໃຫ້ເດັກເຂົາໄດ້. ອັນນີ້ທຸກຄົນນະບໍ່ເຮັດ ໄດ້ເຊົ້າສວຍກະໄດ້ ຕ້ອງປຸກເອົາ ສອງເທື່ອສາມເທື່ອຈັ່ງ. ຕິດຢູ່ໄຟ ລູກສາວກະເຮັດຄືກັນ. ເຈົ້າຢ່າເຮັດ. ຂ້ອຍນະບໍ່ເຮັດ. ຂ້ອຍຊິບອກເຈົ້າ ເຈົ້າບໍ່ຕ້ອງເຮັດໃຫ້ເຂົາກິນ. ຄັນເຈົ້າຢາກລະຊອງເຂົ້າທີ່ເຈົ້າລະໄປກິນເຝີກິນໝີ່ເອົາແນວນັ້ນ ແນວນັ້ນເຂົາຢາກກິນຫຍັງກະຢ່າເຂົາ ປະໂລດ. ຖືກຈັ່ງຫັ້ນນະແມ່ໜຶ່ງ ຄັນວ່າບໍ່ຖືກຈັ່ງຫັ້ນນະບໍ່ ປ່ອຍໃຫ້ມັນ ແນວນັ້ນປ່ອຍໂລດ. ເຈົ້າບໍ່ຕ້ອງວ່າ ໂອ້ຍ ລຸກມາໜຶ້ງເຂົ້າກ່ອນແລ້ວແຫຼະ ລູກໃພ້ມາກະ ໂຍ ເຂົາກະໄດ້ລຸກບຶ້ງແລ້ວ ລູກໃພ້ລູກສາວກະດີ ເວົ້າແນວນັ້ນຊະ. ບອກໂລດ. ແນວໃດແຫຼະ ເຂົາຍົກບໍ່ຊ່າງຍ່າງບໍ່ງາມແຫຼະ ໃຫ້ເຈົ້າເວົ້າໂລດ ໃຫ້ເຈົ້າບອກໂລດ. ນອນຕື່ນສອດຕື່ນສວຍກະໃຫ້ເຈົ້າບອກ ໃຫ້ເຈົ້າເວົ້າເຈົ້າວ່າ. ດຽວນີ້ມັນບໍ່ຖືກໃດ໋ ພອຍເອີຍ ມີລູກມີຜົວແລ້ວ ຄືລູກສາວເຈົ້າກະຢູ່ຮ້າຍສູ ປ່ຽນກັນເຮັດວຽກເຮັດງານກະດີ ຊ່ອຍກັນຫັ້ນແຫຼະ. ນ້ອງສາວກະດີ ຜູ້ໜຶ່ງເຮັດແນວໜຶ່ງ ຜູ້ໜຶ່ງເຮັດແນວໜຶ່ງ ຜູ້ໜຶ່ງໜຶ້ງເຂົ້າ ກັບຜູ້ໜຶ່ງລ້າງຖ້ວຍ ຜູ້ນັ້ນກະມີຄອບມີຄົວ ຜູ້ນີ້ກະມີຄອບມີຄົວ. ຄັນວ່າຜູ້ນີ້ເຮັດ ຜູ້ນັ້ນນອນ ມັນຢາກແນວນີ້ໃດ໋ ສູ່ຄົນສູ່ ມັນບໍ່ຄືໂສດໃດ໋ ລູກແກ້ວ ບໍ່ວ່າຢູ່ເຮືອນໃຜ ເຮືອນໃຜຄືກັນໝົດ. ຄືບ່າວຫຼ້ານີ້ ມັນບໍ່ມີຄອບມີຄົວ ມັນບໍ່ເຮັດ ກະແລ້ວ. ເຮົາຄືປຸກຢູ່ວ່າ ນະ ລູກແມ່ ລູກແມ່ ດັງໄຟນະ ບໍ່ເຮັດ ເຂົາຍັງມີລູກມີເມຍ. ອັນນີ້ເຂົາສອງຄົນແຫຼະ ເຈົ້າຕ້ອງປຸກໂລດ ເຈົ້າຕ້ອງບອກ. ເຮົາປຸກ ເຫັນປຸກກະຄືວ່າ ປູ່ກັບຍ່າຈຸກຈິກແທ້ວ່າ. ບໍ່ໃຫ້ວ່າແບບຊັ້ນ ບໍ່ໄດ້ຈຸກຈິກ. ຢູ່ພີ້ກະຄືກັນ ສົມມຸດວ່າຖ້ວຍມາຢູ່ພີ້ກະ ຄັນມານອນຕື່ນສວຍກະ ທາງນີ້ກະໄດ້ປຸກຄືກັນ. ນອນຕື່ນສວຍ ຫ້ວຍ 6 ໂມງ 7 ໂມງແລ້ວຍັງບໍ່ລຸກເນາະ ຊິເຜີໆຄືອີແວັດປາກປາແດກນີ້ ນອນຫາຊິແຕກ ຍາມກິນວຽກກະດອກແທ້ລູກເອີຍ. ວ້າຍ ມັນຊິເວົ້າແບບຊີ້ບໍ່ໄດ້ ຂ້ອຍໄດ໋ ນອນກິນບ້ານກິນເມືອງແທ້ ມຶງນອນເອົາເງິນລ້ານເງິນແສນບໍ່ ລູກເອີຍ. ຂ້ອຍຄືປາກປາແດກນີ້ໄດ໋ ຂ້ອຍຢາກເວົ້າ ເຫັນບໍ່ ແຕ່ຕອນລູກ ມັນເຮັດຫຍັງ ເຮັດຫຍັງກະບອກແມ່ໂລດ ຖ້ວຍແມ່ກະບໍ່ຮູ້ຈັກວ່າມັນເຮັດຫຍັງ ເຮັດຫຍັງ. ໃຫ້ບອກໂລດ ໃຫ້ໂທມາບອກໂລດ ໃຫ້ແຈ້ງໂລດ. ແນວນັ້ນ ບໍ່ແມ່ນວ່າ ເອີຍ ແນວໃດກະອຳໄວ້ ແນວໃດກະອຳໄວ້ ມັນບໍ່ເປັນອຳ ລູກເອີຍ ເວົ້າແນວນັ້ນ. ຄືທາງທີ່ເຈົ້າຄືກັນ ຄັນສົມມຸດວ່າເຈົ້າມາຢູ່ໃນນີ້ ຄັນເຈົ້າແນວໃດກະ ຂ້ອຍກະໄດ້ບອກ ຄັນບອກເຈົ້າບໍ່ລົບບໍ່ຖອຍແລ້ວກະ ຂ້ອຍກະໄດ້ໂທຫາພໍ່ຫາແມ່ເຈົ້າແລ້ວ ແນວນັ້ນໄດ໋. ໄດ້ໂທບອກ ດຽວນີ້ມັນແນວໃດ ລູກເຈົ້ານີ້ ຍົກບໍ່ຊ່າງຍ່າງບໍ່ງາມແລ້ວ ໄປແຊະໆຊ້ຳໆບໍ່ ຫຼືວ່າໄປຕິດໝູ່ຕິດຄູ່ ໄປຫາກິນຫັ້ນກິນນີ້ກະ ມັນກະຄິດໄປແລ້ວແມ່ນບໍ່ລູກແກ້ວ? ສະໄໝນີ້ປະຕິບັດສະໄໝລ້ຽງມ້າຫຼາຍແມ່ນບໍ່? ແມ່ນ ໂຍ ຜູ້ຊາຍກະເທິງກະທ່ອມເທິງມ້າແລ້ວ ເທິງອີ່ຫຍັງ ກໍລາເຈນ ກໍລາຈັນແຫຼະ ມັນສາລະພັດໄດ໋ ລູກແກ້ວເອີຍ. ເຂົາກໍລ້າງມັນທ່ອມແທ້ ລ້າງຊິເອົາໃຫຍ່ ທາງນີ້ມັນເປັນຫຍັງມັນບໍ່ມາລ້າງ? ອໍ ເອົາໃຫຍ່ເລີຍ ເອົາຄູ່ມື້ ທາງນີ້ຄືບໍ່ມາເອົາ? ຊິໄດ້ເດືອນແລ້ວກໍເອົາມື້ ຄົນເຕັມລົດເຕັມ ເມືອງອຸທຸມພອນຄືບໍ່ຄືກັນເນາະ ໄປເອົາແຕ່ບ່ອນເອົາເນາະ. ເຂົາເອົາແຕ່ທາງນີ້ກ່ອນ. ເຂົາເອົາໃຫ້ໝົດ ເຂົາເອົາໃຫ້ໝົດກ່ອນນະ. ມາເອົາແດ່ທາງນີ້ກໍດີ. ຄົນລຸງຄູ່ມື້ໄດ້ເຕັມລົດ ເຕັມລົດສອງຄັນລົດເຂົາ. ເຂົາເອົາໄປຫຍັງຫັ້ນນະ? ໄປດຳນາ. ເອົາໄປດຳນາເລີຍຫວາ? ຂາຍກໍຄ້າງໄວ້ ກິນກໍຄ້າງໄວ້ເອົາເງິນ. 6 ລ້ານ ວ່ານະ ຄິດເສຍ 6 ລ້ານ ສຸດທ້າຍແລ້ວແມ່ນບໍ່ໄດ້ເສຍເງິນ ມັນໂພດລະ. ຖ້າເຈົ້າຂອງເຮືອນກໍມີຫຸ້ນສ່ວນນຳເດ້ ຖ້າຕົ້ມຢູ່ເຮືອນກໍເງິນຕົ້ມຕ້ອງ ເຈົ້າຂອງເຮືອນສ່ວນ ຄັນຊຸມມາຢູ່ແລ້ວ ຄັນຊຸມອັນນັ້ນໄປຕົ້ມຢູ່ເທີງນາເດີ ມັນ ເປັນຈັ່ງໃດພອຍ ປ່ຽນບໍ່? ປ່ຽນບໍ່? ປ່ຽນກໍວ່າປ່ຽນລູກ ແຕ່ວ່າໃຫ້ເຂົ້າໃຈກັນນັ້ນແຫຼະ ປັບຕົວເຂົ້າ ຫາກັນ ປັບຕົວ ຈັກຊິເຮັດແນວໃດ ປ່ຽນແປງເບິດ ແນວໃດກໍທີ່ມັນບໍ່ດີ. ໂອ້ຍ ວ່າຢູ່ຄົນດຽວ ເຂົ້າມາຄຸຍກັນຕາມເນາະ ຄຸຍກັນໄດ້ ຄັນອາຍຸຮອດ 17 18 ຫຼື 20 ກໍໄຄ ທີ່ເວົ້າ ອັນນີ້ ອັນນີ້ເຮັດແນວໃດ? ເວົ້າຢູ່ແບບ ອາຍຸ 13 14 ກໍໄດ້ ມັນລົດບໍ່ຈັກແນວຊິວ່າ. ໂອ້ ໂທມາເລີຍຮະ ບາດນີ້ ໃຫ້ເວົ້ານຳກັນ. ໂທມາເລີຍ ບໍ່ໄດ້ເງິນ ບໍ່ເວົ້າ ບໍ່ວາງເງິນ ບໍ່ວາງເມຍກໍມາຫາລູກຫາເມຍ ບໍ່ແມ່ນເຮັດສະໝໍຢູ່ ຜົວວາງແລ້ວກໍມາຫາລູກຫາເມຍ ມານອນຄືນໜຶ່ງສອງຄືນ ຢາກເມືອກໍເມືອ ມີວຽກທາງນັ້ນກໍໄດ້. ມີວຽກມີງານກໍໂທບອກກັນ. ຍາມນີ້ແມ່ນບໍ່ມີຄົນແລ້ວ ແກ້ວເອີຍ ເວົ້າແນວນັ້ນຊະ ແມ່ນເມືອບໍ່ໄດ້ ເມືອບໍ່ໄດ້ແລ້ວນີ້ ຈັກອັນໃດງົວນີ້ ລ້ຽງງົວເອງນີ້ ບັດໄປສົ່ງນ້ຳນຳພໍ່ແດ່ ນ້ອງບັດຫາ ບັດເປັນຜູ້ເຝົ້າຮ້ານ ເຈົ້າຊິເວົ້າແນວໃດຊະ ມັນບໍ່ມີຄົນຍາມໄຮ່ຍາມນາແລ້ວ ມັນຍາກ ມັນບໍ່ຄືຍາມແລ້ງໄດ໋ລຸງແກ້ວ. ຄັນກ່ຽວເຂົ້າກ່ຽວນ້ຳແລ້ວລະ ໂອເຄ ຍາມປ່ອຍງົວປ່ອຍຄວາຍ ແນວນັ້ນ ຍາມນີ້ ໂອ້ຍ ຫຍຸ້ງຂະໜາດ ຄົນກັບຄົນບໍ່ມີ ແນວນັ້ນແຫຼະ. ວ່າແນວໃດ ທ້າວຖ້ວຍມາຢູ່ພີ້ບໍ່ ຫຼືວ່າຈັ່ງໃດ? ຄັນວ່າບໍ່ຄາວຽກກໍຊິລົງມາຢູ່ພີ້ດອກ ຄັນວ່າແລ້ວວຽກກໍລົງກ່ອນ. ແລ້ວວຽກແລ້ວມາຢູ່ພີ້ລູກເອີຍ ຈັກໜ້ອຍໄປກ່ຽວເຂົ້າກ່ຽວນ້ຳ ທາງນີ້ກໍຍາກລູກເອີຍ ແມ່ຊິວ່າແນວນີ້ ມາແລ້ວ ມາຢູ່ນຳນີ້ແລ້ວ ໄດ້ຄ່ະ ຄົນກັບຄົນບໍ່ມີອີ່ຫຼີ ແລ້ວເຮືອນຊິໂຕແລ້ວ ວ່າຊິເມືອຢູ່ກໍອີແພັດ ມັນໄດ້ລຸກນຳຜົວພຸ້ນແລ້ວ ວັນນັ້ນນະ ຊະມັນໄດ້ໃຫຍ່ພຸ້ນແຫຼະ ເຮັດແນວໃດຊະ ຄືແບບຊີ້ແຫຼະ ມັນກໍຍາກ. ອັນນັ້ນກໍເຮັດແນວໃດ ພຸ້ນແຫຼະ ເຮັດແລ້ວກໍມາ ອັນນີ້ກໍວ່າງວຽກວ່າງງານແລ້ວກໍມາລູກເອີຍ ມາຊ່ອຍພໍ່ຊ່ອຍແມ່ທາງນີ້ແຫຼະ ເຮັດແນວໃດຊະ ທາງນີ້ບໍ່ມີຜູ້ມີຄົນ ເວົ້າແນວນັ້ນຊະ. ແລ້ວເຮັດຫຍັງແຕ່ບານປະຕູກໍປິດກະໂລ ສອງຢ່າງ ຖ້າເຂົາໃກ້ຊິມາຊ່ອຍແລ້ວ ແຕ່ວ່າ ເຂົາເອີ້ນວ່ານີ້ກໍເຂົ້າມາຢູ່ ເຂົ້າມາຢູ່ ໃນບ່າວວຽງ ມີຫຍັງ ສົມມຸດວ່າທາງນີ້ເມືອກັນແນວໃດກໍບໍ່ໃຫ້ເຈົ້າຫັ້ນ ປ່ອຍຕາມໃຈ ໃຫ້ເຈົ້າບອກໂລດ ເຈົ້າເວົ້າໂລດ ໃຫ້ເຈົ້າເວົ້າໂລດ ຢາກໄປຢູ່ທາງນັ້ນກໍແມ່ນເຈົ້າເປັນຜູ້ເວົ້າ ຜູ້ນີ້ມາຢູ່ທາງນີ້ແມ່ນຜູ້ນີ້. ໄປພີ່ນ້ອງເນາະ ບາດນີ້ກັບເມືອບາດນີ້. ໂອເຄພີ່ນ້ອງ ສຳລັບຄລິບນີ້ກໍໄດ້ຊິຂໍໂຕໄປກ່ອນພີ່ນ້ອງ ບາຍບາຍ.